ເອກອັກຄະລັດຖະທູດແຫ່ງສະຫະພາບເອີຣົບປະຈຳລາວ ເຂົ້າພົບປະຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງຍຸຕິທຳ ກ່ຽວກັບວຽກງານຮ່ວມມືສອງຝ່າຍ ໂດຍແຜນງານການມີສ່ວນຮ່ວມຂອງປະຊາຊົນ ແລະ ສ້າງລັດທີ່ປົກຄອງດ້ວຍກົດໝາຍ ໃນໄລຍະ 2024 ຫາ 2026. ໃນທ້າຍອາທິດຜ່ານມາ, ກະຊວງຍຸຕິທຳ ທ່ານ ຄຳພັນ ພົມມະທັດ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງຍຸຕິທຳ ໄດ້ຕ້ອນຮັບການເຂົ້າຢ້ຽມພົບປະຂອງທ່ານ ມາກ ກາລາເຮີ ເອກອັກຄະລັດຖະທູດແຫ່ງສະຫະພາບເອີຣົບປະຈຳລາວ ພ້ອມຄະນະ. ການພົບປະຄັ້ງນີ້ເພື່ອປຶກສາຫາລືແລກປ່ຽນກ່ຽວກັບການຈັດຕັ້ງປະຕິບັດໂຄງການທີ່ສະຫະພາບເອີຣົບໃຫ້ການສະໜັບສະໜູນກະຊວງຍຸຕິທຳ ໃນໄລຍະປີ 2024 ຫາ 2026 ຜ່ານແຜນງານມີສ່ວນຮ່ວມຂອງປະຊາຊົນ ແລະ ສ້າງລັດທີ່ປົກຄອງດ້ວຍກົດໝາຍ ໃນການເພີ່ມທະວີການມີສ່ວນຮ່ວມຂອງປະຊາຊົນໃນການພັດທະນາປະເທດຊາດ, ແນໃສ່ປັບປຸງສະພາບແວດລ້ອມ ແລະ ຄວາມອາດສາມາດໃຫ້ແກ່ອົງການຈັດຕັ້ງທາງສັງຄົມ, ສ້າງຄວາມເຂັ້ມແຂງໃນການປະຕິບັດພາລະບົດບາດຂອງສະພາແຫ່ງຊາດ ແລະ ຈັດຕັ້ງປະຕິບັດພັນທະສາກົນດ້ານສິດທິມະນຸດ ແລະ ການສ້າງລັດທີ່ປົກຄອງດ້ວຍກົດໝາຍ. ໂອກາດນີ້ ທ່ານ ຄຳພັນ ພົມມະທັດ ສະແດງຄວາມຊົມເຊີຍ ແລະ ເຊື່ອໝັ້ນວ່າ ດ້ວຍປະສົບການ ແລະ ຄວາມມຸ່ງໝັ້ນຂອງທ່ານ ມາກ ກາລາເຮີ ຈະປະກອບສ່ວນຢ່າງຕັ້ງໜ້າເຂົ້າໃນການຮັດແໜ້ນ ແລະ ຍົກລະດັບສາຍພົວພັນການຮ່ວມມືລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສະຫະພາບເອີຣົບໃຫ້ແຕກດອກອອກຜົນ.